ຄັບຜົມ ສະຫວັດດີຄັບ ສະຫວັດດີຄັບ FC ພໍ່ແມ່ພີ່ນ້ອງໄທລາວໝົດສູ່ຜູ້ສູ່ຄົນເນາະ. ມື້ນີ້ກໍມານັ່ງກັບນ້ອງຊາຍເພິ່ນຄືເກົ່າເນາະ ຄືຄລິບມື້ນັ້ນເນາະ. ຄັບ ສະຫວັດດີຄັບ ບ່າວໂກ້ ສະຫວັດດີຄັບ ບ່າວໂກ້ເນາະ. ບໍ່ແມ່ນໂກ້ອີສານໃດ ອັນນີ້ຄືໂກ້ລາວ ທຸກຄົນ ໂກ້ລາວ. ມື້ນັ້ນຄືເຮົາໄດ້ນັ່ງຄຸຍກັນແລ້ວມື້ນັ້ນເນາະ. ແມ່ນ. ມື້ນີ້ຢາກມາເຈາະເລິກນະ ຊີວິດນະ ຊີວິດນ້ອງຢູ່ບ້ານຫັ້ນນະ ຄືວ່າເປັນຄົນໃນເມືອງ ເຂົາວ່າເປັນຄົນໃນເມືອງ ຄືອ້າຍຄົນບ້ານນອກເນາະ. ຄັນວ່າຢູ່ປະເທດໄທກໍຄືຄົນແບບຢູ່ໃນເທດສະບານເລີຍ ແຕ່ເຮົາກໍຄືຢູ່ໃນບ້ານນອກ ຍັງແບບວ່າຕ່າງຈັງຫວັດຢູ່. ເອີ ຍັງຕ່າງອຳເພີ ຕ່າງອຳເພີບ້ານເຮົານະ. ຕ່າງອຳເພີເລີຍເນາະ. ແມ່ນ. ຈັ່ງໃດຊີວິດຕັ້ງແຕ່ຍັງນ້ອຍ ຄອບຄົວ? ຄອບຄົວຕອນຍັງນ້ອຍກໍຊິວ່າທຸກບໍ່ ກໍບໍ່ໄດ້ທຸກ ມີບໍ່ ກໍບໍ່ໄດ້ມີ. ພໍມີຢູ່ມີກິນ ພໍມີຢູ່ມີກິນ ເຄິ່ງໆເນາະ ແບບນີ້ເນາະ ເຄິ່ງໆ ກາງ ໆ ເອີ ກາງໆ ກໍພໍ່ແມ່ກໍເປັນພະນັກງານ ພະນັກງານລັດ. ພໍ່ແມ່ເປັນພະນັກງານລັດທັງສອງຄົນ? ແມ່ນ. ຕອນນີ້ເພິ່ນກໍຍັງບໍ່ໄດ້ກະສຽນບໍ່? ຕອນນີ້ເພິ່ນກະສຽນແລ້ວ ພໍ່ນະກິນບຳນານແລ້ວ. ອາຊີບຫຍັງ? ພະນັກງານລັດເພິ່ນເຮັດຫຍັງ? ທະຫານ. ທະຫານ ທະຫານຊາຍແດນ. ແມ່ເດ? ແມ່ເພິ່ນຢູ່ກະສິກຳປ່າໄມ້. ໂອ້ ກະສິກຳກໍຄື ຖ້າໄປປຽບທຽບປະເທດໄທກໍຄືກະເສດເນາະ. ກົມປ່າໄມ້. ເອີ ກົມປ່າໄມ້ ທຸກຄົນເນາະ ແມ່ເພິ່ນກໍເປັນກົມປ່າໄມ້. ປະມານນັ້ນ ສະແດງວ່າເປັນລູກເຈົ້າໜ້າທີ່ລັດທັງພໍ່ທັງແມ່ເລີຍ. ແມ່ນ. ໂອ້ ລູກຄົນມີເງິນຕົວນີ້. ແລະ ນ້ອງຊາຍໂກ້ນີ້ມີເອື້ອຍມີນ້ອງນຳບໍ່? ມີ ມີອ້າຍຜູ້ໜຶ່ງ ມີນ້ອງຜູ້ໜຶ່ງ ຂ້ອຍເປັນຜູ້ທີສອງ. ເອີ ສະແດງວ່າພໍ່ແມ່ມີລູກສາມຄົນ. ແມ່ນ. ອ້າຍເດ ເພິ່ນຢູ່ໃສຕອນນີ້? ອ້າຍນະ ເພິ່ນກໍຢູ່ບ້ານພຸ້ນແຫຼະ. ເພິ່ນນັ້ນໄດ້ເປັນພະນັກງານບໍ່? ບໍ່ ເພິ່ນບໍ່ໄດ້ເປັນ. ເພິ່ນກໍເປັນຄົນທຳມະດາແບບເຮົາເຈົ້າຂ້ອຍນີ້ແຫຼະ. ແມ່ນ. ນ້ອງເດ? ນ້ອງກໍໄປຮຽນໝໍ. ຮຽນໝໍ? ແມ່ນ. ຈົບຍັງຕອນນີ້? ຈົບແລ້ວ. ທຳງານແລ້ວບໍ່? ກຳລັງໄປສຳພາດງານ. ໂອ້ ສຳພາດງານຢູ່ທ່າແຂກ. ໂອ້ ອັນຮູ້ຄ່າວໆບໍ່ ໝໍບ້ານເຮົານີ້ ໝໍຫຼືວ່າພະຍາບານ? ໝໍກັບພະຍາບານບໍ່ຄືກັນໃດ. ເອົ້າ ໝໍກັບພະຍາບານບໍ່ຄືກັນໃດ. ໝໍກັບແພດກັບພະຍາບານບໍ່ຄືກັນໃດ. ຄືຢູ່ປະເທດໄທເພິ່ນຕ້ອງແຍກແຍະໄດ້ວ່າເປັນໝໍ ຫຼືເປັນແພດ ຫຼືເປັນພະຍາບານ. ຄົນລະແບບນະ. ຄົນລະແບບໃດ. ຄົນລະແບບ. ເພິ່ນກໍຮູ້. ພະຍາບານນີ້ໄມ່ສາມາດຮັກສາຜູ້ປ່ວຍໄດ້ ພະຍາບານ. ພະຍາບານກໍຄືແບບວ່າວາງຢາ ຜູ້ຊ່ວຍບໍ່? ແມ່ນ. ພະຍາບານຄືແບບດູແລແມ່ນຫຍັງນີ້ຈັ່ງຊີ້ນະ. ເອີ ແບບຄ້າຍໆຜູ້ຊ່ວຍ. ບໍ່ສາມາດອອກຢາໃຫ້ໄດ້ ບໍ່ສາມາດສີດຢາໄດ້. ໂອ້ ບໍ່ ເພິ່ງຮູ້ໄດ້ນີ້. ເອີ ຝຣັ່ງກໍບອກ ເຫັນບໍ່ ຄືຢູ່ໃນປະເທດໄທເພິ່ນໄປຮຽນແພດ ໄປຮຽນໝໍ ໄປຮຽນພະຍາບານ ແຕກຕ່າງກັນໄດ໋. ມີຫຼາຍແບບເນາະ. ຄືວ່າບ້ານເຮົານີ້ຄືວ່າລວມເລີຍເນາະ ໄປຮຽນ ລວມເລີຍແລ້ວ ຮຽນແພດເນາະ. ແມ່ນ. ຮຽນແພດ. ຮຽນແພດ. ຈົບແລ້ວເນາະ ເພິ່ນໄປ ຕອນນີ້ຫຍັງວະ ອາສາຢູ່ບໍ່ຕອນນີ້ ຫຼືຈັ່ງໃດ? ກໍຍັງບໍ່ໄດ້ຮູ້ປານໃດວະ. ເອີ ບໍ່ໄດ້ຕິດຕາມປານໃດ. ຄືວ່າເພິ່ນຈົບຈັກປີແລ້ວ? ເພິ່ນໄປຮຽນ 3 ປີແລ້ວ. ຮຽນ 3 ປີ. ແມ່ນ ໄປຮຽນຢູ່ທ່າແຂກ 3 ປີ. ໂອ້ ສະແດງວ່າຍັງບໍ່ຈົບໃດ໋. ຖ້າບ້ານເຮົາກໍຮຽນແພດຮຽນໝໍໜ້າຊິປະມານ 7 ປີອະ. ອໍ ໂທ້ 7 ປີ. ເພາະວ່າ 7 ປີ ມີແຕ່ວ່າຂຶ້ນໄປມື້ນັ້ນ ພໍ່ແມ່ກໍພາໄປສຳພາດງານຫຼືຫຍັງ ແລ້ວໄປເຊັນໃບຫຍັງເພິ່ນນັ້ນແຫຼະ. ໂອ້ ແຕ່ກໍບໍ່ໄດ້ເມືອນຳເພິ່ນ. ຄືນ້ອງສາວຄົນສຸດທ້ອງເນາະ. ແມ່ນ. ພໍ່ແມ່ນີ້ທຸ່ມໃຫ້ເຕັມທີ່ເລີຍ. ແມ່ນ. ແລະເຈົ້າເດ້ ພໍ່ແມ່ເພິ່ນບໍ່ໄດ້ທຸ່ມໃຫ້ບໍ່? ກໍທຸ່ມໃຫ້ ມີຫຍັງເພິ່ນກໍໃຫ້. ຮຽນຮອດໃສ? ຮຽນຮອດໃສ? ຮຽນຈົບ ມ.2. ເອົ້າ ຄືຮຽນ ມ.2 ໜຶ່ງ? ຕອນນັ້ນມັນເກເລ. ມັນເກເລ. ແມ່ນ. ສະແດງວ່າພໍ່ແມ່ນີ້ກໍທຸ່ມເຕັມທີ່ ຄັນລູກຢາກຮຽນ. ແມ່ນ ທຸ່ມເຕັມທີ່. ແຕ່ວ່ານ້ອງນີ້ຄືວ່າຕິດເພື່ອນກ່ອນ ຕິດຫຼິ້ນກ່ອນ ວ່າງ່າຍຊະຕອນນັ້ນ. ແມ່ນ ຕິດຢູ່ຕິດກິນ ຕິດຫຼິ້ນ. ໂອ້ ຕິດພວກອະບາຍະມຸກ. ອະບາຍະມຸກ. ຂອງເສບຕິດ. ຂອງເສບຕິດຕອນນັ້ນ. ຂອງມຶນເມົາ. ເປັນຜູ້ຍິງຜູ້ຊາຍນະ? ອັນໃດ? ໃຜອັນ ບໍ່ ນີ້ເວົ້າ ມ.ໂກ້ເລີຍ. ເອີ ຕິດເສບຕິດ ອະບາຍະມຸກ ວ່າງ່າຍຊະ ຄືສາວໄວລຸ້ນ. ໂອ້ ແບບວ່າຄວບຄຸມຕົວເອງບໍ່ໄດ້ ກໍເລີຍອອກໂຮງຮຽນ. ແມ່ນ. ພໍ່ແມ່ຮ້າຍບໍ່ຕອນນັ້ນ? ເພິ່ນກໍວ່າຮ້າຍ ເພິ່ນກໍຮ້າຍແຫຼະ ແຕ່ເພິ່ນເວົ້າຫຍັງບໍ່ໄດ້ເດ້ຊະ ເພາະວ່າເຮົາກໍເອົາໃຈຕົວເອງເດ້. ໂອ້ ເພິ່ນເວົ້າຫຍັງບໍ່ໄດ້ ເພິ່ນກໍໃຫ້ມີນ້ຳຕານຳແຫຼະ. ແຕ່ຄິດໄດ້ຕອນນີ້ກໍສົງສານເພິ່ນ. ກໍຕອນຍັງນ້ອຍມັນກໍເລີ່ມຈາກການໄປຊື້ໃຫ້ເຂົາ. ການໄປຊື້ໃຫ້ເຂົາ. ແມ່ນ ໄປຊື້ໃຫ້ເຂົາ ທີແລກນີ້ເຂົາໃຫ້ເງິນ. ໃຫ້ເງິນເປັນຄ່າຈ້າງ 5,000 ກີບ. 5,000 ກີບ ຕໍ່ໄປເດີນຄັ້ງໜຶ່ງ. ເປັນເດັກເດີນແຕ່ກ່ອນ. ແມ່ນ ໄປເອົາໃຫ້ເຂົາ. ໄປຊື້ໃຫ້ເພິ່ນ. ແຕ່ກີ້ນະ ໄປຊື້ໃຫ້ເພິ່ນມາມື້ນັ້ນນັ້ນ ໄປຊື້ໃຫ້ເພິ່ນແລ້ວນະ ບໍ່ມີ ບໍ່ມີເງິນໃຫ້. ເອີ ອັນລູກພີ່ຜູ້ອັນເອົາເງິນ ຜູ້ໃຫ້ໄປຊື້ບໍ່ມີເງິນໃຫ້. ແມ່ນ ບໍ່ມີເງິນໃຫ້ມື້ນັ້ນ. ບໍ່ມີເງິນໃຫ້ແຫຼະ ບາດນີ້ເອົາອັນນັ້ນໃຫ້ເນາະ. ເອີ ເອົາອີແດງໃຫ້ ວ່າງ່າຍຊະ. ເອົາອີແດງໃຫ້ ເອີ ແມ່ນ ເອົາໃຫ້ເຄິ່ງໜຶ່ງບາດ. ໃຫ້ເຄິ່ງດຽວ. ແມ່ນ ອັນບໍ່ຮູ້ແນວເຮັດເນາະບາດນີ້. ລອງເບິ່ງບໍ່? ບໍ່ຮູ້ແນວເຮັດ ກໍເລີຍເອົາມາເສບເບິ່ງ. ມັນເປັນຈັ່ງໃດ ເຂົາຄືມັກສູບແທ້. ເອົາມາສູບແລ້ວກໍດີດແຕ່ບັດນີ້ ສູບກັບໝູ່. ທີແລກສູບກໍຢ້ານຢູ່. ກູຊິເປັນບ້າບໍ່ ກູຊິສູບໄປເພື່ອຫຍັງ ລອງເນາະ. ສະໄໝນັ້ນຢາກຫຼິ້ນຢາກລອງ. ລອງແລ້ວກໍພາກັນດີດແຕ່ບັດນີ້. ຕັດຜົມໃຫ້ກັນເອງແຕ່ບັດນີ້. ດີດນະ? ແມ່ນ ຕັດຜົມໃນຫ້ອງ ຕັດໃຫ້ກັນ. ຕອນເຂົ້າໂຮງຮຽນ ມ.2 ຢູ່ບໍ່ຕອນນີ້? ຍັງຮຽນຢູ່. ຍັງຮຽນຢູ່ ມ.2 ບໍ່? ອາຍຸຈັກປີ? ອາຍຸຈັກປີບໍ່ໂກ? ຄັນວ່າຕອນລອງນີ້ບໍ່? ລອງນີ້ລອງແຕ່ ປ.5. ປ.5 ນີ້ລອງແລ້ວ? ແມ່ນ. ອໍ ໂອ້ ຍັງນ້ອຍ ປ.5 ນະ ອາຍຸຈັກປີ 14 ເພາະວ່າຂ້ອຍກໍເປັນຄົນຮຽນບໍ່ເກັ່ງ. ຄົນຮຽນບໍ່ເກັ່ງ ແບບວ່າຄ້າງຫ້ອງ ວ່າຊັ້ນຊະ. ພາສາໄທກໍຊ້ຳຊັ້ນເນາະ. ແມ່ນບໍ່? ກໍຊ້ຳຊັ້ນຕະຫຼອດມາ. ໂອ້ ຈົນອາຍຸ 17 18 ນີ້ ຈັ່ງໄດ້ຂຶ້ນ ມ.1 ປະມານນັ້ນ. ອໍ 17 18 ຂຶ້ນ ມ.1. ວ້າວ ຖືວ່າແບບວ່າເພື່ອນຢູ່ໃນຫ້ອງກໍຖືວ່າມີເດັກນ້ອຍແມ່ນບໍ່? ມີແຕ່ເດັກນ້ອຍ. ວ່າຫຼັງຈາກເສບຕອນນັ້ນມາແລ້ວກໍຕິດບາດນີ້. ຕິດ. ຕິດແລ້ວ ເວລາເຂົາເອົາເງິນໃຫ້ກໍບໍ່ໄດ້ເອົາໄດ້ເງິນບາດນີ້. ເອົາຢາ. ເອົາຢາແທນບາດນີ້. ໂອ້ ຢາແທນກໍມາເສບກັບໝູ່ ເສບກັບໝູ່ ຫຼັງຈາກນັ້ນກໍເສບໄປເລື້ອຍໆ ເສບກັນໄປເລື້ອຍໆ ຈົນຂຶ້ນ ມ. ບາດນີ້. ຂຶ້ນນຳໝູ່ ອັນນີ້ບໍ່ໄດ້ໂທດໝູ່ເດີ. ກໍໂທດໂຕເຮົາເອງແດ່. ມັນຂຶ້ນນຳໂຕເຮົາເອງ ມັນບໍ່ຂຶ້ນນຳໃຜ. ເສບນຳໝູ່ນຳຄູ່ໄປບາດນີ້ ເສບແລ້ວກໍຕິດ ຕິດໜັກ ຕິດໜັກ ກໍຂໍເງິນພໍ່ແມ່ ຈາກທີ່ບໍ່ເຄີຍຕົວະ ຕົວະ ຕົວະ ຕົວະຂໍເງິນພໍ່ແມ່ໄປຊື້ສົ່ງ. ຊື້ກາງເກງ ຊື້ກາງເກງ ພາສາໄທເນາະ ກາງເກງ. ໄປຊື້ກາງເກງ ເຮົາບໍ່ໄດ້ໄປຊື້ດອກ ເອົາໄປຊື້ອັນນັ້ນແລ້ວ ເອົາໄປຊື້ອັນສິ່ງເສບຕິດນັ້ນ. ແມ່ນ ໄປຊື້ມາເສບ. ອໍ ແລ້ວອອກໂຮງຮຽນນະ ມ.2 ເນາະ. ອອກໂຮງຮຽນ ມ.2 ແລ້ວກໍເລ່ລ່ອນຢູ່ໃນບ້ານແຫຼະ. ເລ່ລ່ອນໃນບ້ານ ເລີ່ມແລກທີ່ເປັນຫຍັງຊິໄດ້ອອກນະ ຕອນແລກເນາະ ຂີ່ລົດຜ່ານໜ້າໂຮງຮຽນ. ເຫັນອາຈານນະນັ່ງຫຼິ້ນໃນໂຕະຫີນນັ້ນ. ອັດສາມໄປແລ້ວກໍເອີ້ນໃສ່ອາຈານວ່າ ມີບໍ່ຫັ້ນນະ. ຖາມອາຈານວ່າມີບໍ່ອີກ. ຖາມອາຈານວ່າມີບໍ່ອີກ. ເອີ້ນໃສ່ອາຈານນະ ມີບໍ່ ມື້ວັນສຸກເນາະ. ບາດວັນຈັນມາບໍ່ໄດ້ເຂົ້າຫ້ອງ ບໍ່ໄດ້ເຂົ້າຫ້ອງສີ່ຫ້າມື້ພຸ້ນແຫຼະ ແລ້ວມີພວກໃນຫ້ອງເປັນຫົວໜ້າຫ້ອງເຂົາເອີ້ນນະ. ຄະນະຫ້ອງ ມາບອກວ່າ ຄະນະຫ້ອງ. ອາຈານນະຕາມຫາເຈົ້າ. ຖາມຫາຂ້ອຍເຮັດຫຍັງ ກໍບໍ່ຮູ້ຕອນແລກນັ້ນ ເລື່ອງອີ່ສັງວ່າຂ້ອຍໄປເຮັດຫຍັງໃສ່ເພິ່ນ ມາແລ້ວເປັນວັນຈັນ ບໍ່ແມ່ນ ເປັນວັນອາທິດ. ວັນທິດ ຫຼື ຈຳບໍ່ໄດ້. ແຕ່ເອີ້ນໃສ່ເພິ່ນ ເອີ້ນວັນສຸກ. ສອງມື້ພຸ້ນແລ້ວ. ໜ້າຈະເປັນວັນຄານເນາະ. ເພາະວ່າເຂົ້າໂຮງຮຽນວັນຈັນເນາະ ແລ້ວມາມີຫົວໜ້າຫ້ອງນະບອກວ່າ ເຈົ້າໄປເຮັດຫຍັງໃສ່ອາຈານ. ແລ້ວມື້ຕໍ່ມາບັດນີ້ ນອນຕື່ນມາແມ່ບອກ ບໍ່ຕ້ອງໄປໂຮງຮຽນເດີ. ເອົາ ໄປເຮັດຫຍັງ ຄືບໍ່ໃຫ້ເຮົາໄປວະ? ມຶງໄປທ້າຕີອາຈານວະ. ເພິ່ນວ່າໄປທ້າຕີ. ເຮົາໄປເວົ້າຄຳຫຍັງໃສ່ເພິ່ນ? ເພິ່ນວ່າ ມຶງໄປທ້າຕີ ມື້ວັນສຸກວະ ມຶງຂີ່ລົດຜ່ານໜ້າໂຮງຮຽນວະ. ຂ້ອຍກໍຈຳໄດ້ ຄຳທີ່ກູເວົ້າໄປນະ ມີບໍ່? ຖາມອາຈານ ຖາມຢາເສບຕິດເນາະອາຈານ ຖາມຢອກອາຈານໄວ້ຊື່ ແມ່ນ ມີບໍ່ອາຈານ ນີ້ບໍ່? ເພິ່ນເຂົ້າໃຈວ່າຕີບໍ່? ກໍເລີຍໄດ້ອອກ. ແມ່ນ. ອໍ ກໍເລີຍບໍ່ໄດ້ໄປໂຮງຮຽນເລີຍ. ບໍ່ໄດ້ໄປເລີຍ. ຫຼັງຈາກນັ້ນແລ້ວກໍໄປໃສບາດນີ້ ອອກຈາກໂຮງຮຽນເລີຍ? ເກເລໄປໃສ? ກໍເລ່ລ່ອນ ຢູ່ໃນບ້ານຫັ້ນແຫຼະ. ເຮັດງານຢູ່ໃນສະຫວັນຫັ້ນແຫຼະ. ປິດເທີມບາດນີ້. ປິດເທີມແລ້ວ ແລ້ວກໍໄປຢູ່ບ້ານ ໄປຢູ່ທ່າແຂກ ເພາະວ່າຫຼັງຈາກປິດເທີມແລ້ວຊິຂຶ້ນມາທ່າແຂກ. ຂຶ້ນມານອນຢູ່ພຸ້ນ. ຂຶ້ນເມືອຢູ່ພຸ້ນນະ ບໍ່ໃກ້ໝູ່ໃກ້ຄູ່ເດ້. ມາແລ້ວກໍກັບມາອີກບາດນີ້ ແມ່ນະຢາກໃຫ້ຮຽນຕໍ່ ຮຽນຕໍ່ກໍຮຽນ ຮຽນຕໍ່ແລ້ວ ແລ້ວກໍຂຶ້ນໄປແລ່ນໃບສັງຢູ່ທ່າແຂກ ແລ້ວຊິຮຽນແລ້ວ. ບາດນີ້ ໃບຍົກຍ້າຍ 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 ຍ້າຍໂຮງຮຽນ ໄປຮຽນຢູ່ທ່າແຂກ. ໄປຮຽນແລ້ວເພິ່ນກໍເຮັດນັ້ນເຮັດນີ້ ໃສ່ເສື້ອຜົງເສື້ອຜ້າຮຽບຮ້ອຍ ໄປຍ່າງເຂົ້າຫ້ອງ. ບາດນີ້ອາຈານທ້ວງເນາະ ຄົນຫຼິ້ນຢານີ້ມັນບໍ່ມັກຄົນ ມັນເອົາໃຈຕົວເອງຫັ້ນແຫຼະ. ອາຈານທ້ວງວ່າ ຜົມຍາວ ສົ້ງຂາເດັບ ຂາຮັດໂພດ. ເພິ່ນບໍ່ໃຫ້ເຂົ້າ. ບາດນີ້ເຫຼືອໃຈ. ເຫຼືອໃຈແລ້ວບໍ່ເຂົ້າ. ບາດນີ້ບໍ່ເຂົ້າແລ້ວກໍອອກ ຍ່າງອອກມາແຕ່ໂຮງຮຽນເລີຍ ຂຶ້ນລົດນຳແມ່. ແມ່ກໍນ້ຳຕາຄູເພິກໆ ກໍສົງສານລາວ ຈັກຊິເຮັດແນວໃດວະ. ກູຊິຮຽນຕໍ່ບໍ່ອະນາຄົດກູ. ແລ້ວບາດນີ້ກໍແມ່ໄປເຮັດອັນນັ້ນໃຫ້ ໄປແລ່ນເຂົ້າໂຮງຮຽນເກົ່າ ວ່າຢາກຮຽນຢູ່ໂຮງຮຽນເກົ່າ. ເພິ່ນກໍແລ່ນໃຫ້ ເສຍເງິນເສຍຄຳໄປແຫຼະ ກໍສົງສານ ເຮັດໄດ້ຊັ້ນ. ເພາະເຮົາມັນຊົ່ວເນາະ. ເພິ່ນກໍແລ່ນໃຫ້ເຮົາ ແລ່ນໃຫ້ເຮົາແລ້ວ ແລ້ວກໍເຂົາໄປຮຽນບໍ່ຮອດອາທິດ ອອກ ເພິ່ນວ່າເຮົາບໍ່ເຂົ້າຫ້ອງອີກບັດນີ້. ບໍ່ເຂົ້າຫ້ອງ ບໍ່ຮຽນ ບໍ່ຫຍັງອີກແລ້ວ ກໍໄລ່ອອກອີກ. ໂອ້ ໂອ້ ອາຈານໄລ່ອອກອີກ. ໄລ່ອອກອີກ ແລ້ວກໍຊິໄປຍ້າຍໂຮງຮຽນໃໝ່ບັດນີ້. ຊິຍ້າຍໂຮງຮຽນອີກແຫຼະ. ປາໂທ້ ຊິໄປຍ້າຍໂຮງຮຽນໃໝ່. ຫຼັງຈາກນັ້ນເນາະ ກ່ອນຊິເຂົ້າໂຮງຮຽນເນາະ ມື້ນັ້ນເປັນມື້ວັນອາທິດອີກແລ້ວ. ເປັນມື້ວັນອາທິດນະ ໄປຫາໝູ່ ໄປຢ້ຽມໝູ່ຢູ່ວັດ ເພາະວ່າໝູ່ບວດຢູ່ວັດເດ້. ໝູ່ບວດຢູ່ວັດແລ້ວໄປຫາເພິ່ນ ຫາເພິ່ນແລ້ວໄປກັບໝູ່ ຂີ່ລົດຈັກໄປນີ້ແຫຼະ ລົດເພິ່ນກໍຊື້ໃຫ້ນະ ລາຄາເປັນແສນ. ແມ່ນະຊື້ໃຫ້ນະ? ແມ່ນ. ໂອ້ ເພາະວ່າບອກວ່າເພິ່ນຊິເຊົາ ຢາກໄດ້ຫຍັງແລ້ວເພິ່ນຊື້ໃຫ້ຄັນເຊົາ. ຊື້ລົດອີ່ຫຍັງກໍສະໄໝແຕ່ກີ້ FSX ຫັ້ນເດ້. ໂອ້ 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 ລາຄາແສນປາຍເມື່ອກ່ອນນັ້ນ ບ້ານເຮົານະ. ເພິ່ນກໍຊື້ໃຫ້ ຊື້ສົດເລີຍ ກໍວ່າຊິເລີກ ກໍວ່າຊິເລີກ ເພິ່ນຊື້ຫຍັງໃຫ້ກໍຊິເລີກ ໂທລະສັບ ໄອໂຟນ ເພິ່ນຊື້ໃຫ້ເບິດ. ກໍວ່າບອກວ່າເພິ່ນຊິເລີກ. ຫຼັງຈາກທີ່ເຮົາໄດ້ລົດແລ້ວກໍຂີ່ໄປຢ້ຽມໝູ່ຢູ່ວັດ ໄປຢ້ຽມໝູ່ຢູ່ວັດແລ້ວກໍໄປຫາເພິ່ນ ຂໍເງິນນຳໝູ່. ໝູ່ບໍ່ມີໃຫ້ ມີແຕ່ຂະໜົມ. ຢູ່ວັດຫັ້ນ. ແມ່ນ. ຢູ່ວັດເພິ່ນກໍບໍ່ມີເງິນເລີຍ ມີແຕ່ຂະໜົມໄດ້ໃສ່ບາດເນາະ. ແມ່ນ ເພິ່ນກໍບໍ່ຢາກໃຫ້ນະ ເພິ່ນກໍຮູ້ວ່າເຮົາຫຼິ້ນອັນນີ້ແດ່. ເພິ່ນກໍ ໝູ່ມັນກໍດີໝໍນະ ກໍໄປຢ້ຽມເພິ່ນແລ້ວ ໝູ່ນະໄປເອົາເກີບເພິ່ນອອກມາ. ໄປລັກເກີບວັດນັ້ນ. ລັກເກີບວັດອີກ? ປາໂທ້ເນາະ. ເພິ່ນໄປລັກເກີບວັດມາ ທີແລກບໍ່ຮູ້ນະທາງນີ້ນະ. ເພິ່ນເປັນຄົນຂັບເດ້ວ່າ ທີແລກເພິ່ນເຈາະໃຫ້ເມືອເດ້ ເມືອໄປ ເມືອໄປວ່າ ໂອ້ຍ ຢູ່ກັບໝູ່ກັບຄູ່ກ່ອນ ນາງນີ້ກໍວ່າ ເອີນະ ເມືອ ເມືອ ເພິ່ນກໍຊວນເມືອ ເມືອ ທາງເພິ່ນກໍເປັນຄົນຂັບ ບາດເປັນວັນອາທິດເນາະ ເພິ່ນເປັນຄົນຂັບ ແລ້ວກໍໄປເຈີຕຳຫຼວດ. ຕຳຫຼວດຊຸດດຳ. ຊຸດດຳ. ກອງປາບ. ກອງປາບນັ້ນແຫຼະ. ແບບເຂົາເອີ້ນສາຍຕວດ ສາຍຕວດ. ຄັນຢູ່ໄທເນາະ. ຂີ່ອອກແລ້ວໄປເຈີເພິ່ນຢູ່ສາມແຍກ. ເຈີຕຳຫຼວດ. ໄປເຈີລົດນະ ບໍ່ໄດ້ເຖື່ອນດອກ ມີໜັງສື ມີຄົບເບິດ ຕ່າງແຕ່ວ່າປ້າຍມັນຢາກຂາດ ປ້າຍເກົ່າ. ໝູ່ຖາມວ່າເອົາຈັ່ງໃດວະ ເອົາປົບກໍປົບ ແລ້ວກໍພາກັນປົບ ກໍມັນກໍໄລ່ໄປ ໄລ່ຈີ້ ຈີ້ ຈີ້ ຈີ້ໄປ ຊິຮອດແລ້ວກໍໄລ່ ມັນຊິງໄປ ຊິງໄປ ມັນມີທາງຊື່ກັບທາງໂຄ້ງເນາະ. ກໍໂຄ້ງ ໂຄ້ງມັນກໍຂີ່ຊື່ຕຳຫຼວດນັ້ນ ຄົງຈະມັນຊິບໍ່ເຫັນມັ້ງ. ຂີ່ຂຶ້ນມາແລ້ວກໍໂຄ້ງ ແຊກຊ້າຍແຊກຂວາໄປ ບາດນີ້ລົງໄປອັນນັ້ນ ລັດໄປທາງປ່າ ມີລົດຄັນໜຶ່ງແລ່ນມາຕຳ ຊົນກັນ. ຊົນກັນ. ລົດຊົນກັນ. ຕີລັງການີ້ ຂາກໍຫັກບັດນີ້. ຂາຫັກ. ທີແລກຍັງບໍ່ຮູ້ວ່າຂາຫັກນະ ທີແລກຍັງບໍ່ຮູ້ວ່າຂາຫັກ ກໍນັ່ງຢູ່ຊື່ໆ ຕວດແຂ້ງຕວດຂາ ເອີ ບໍ່ໄດ້ເປັນຫຍັງວະ. ຕົວເອງບໍ່ເຈັບ ມາເບິ່ງແລ້ວຂາງໍຂຶ້ນແນວນີ້. ຂາບິດ. ໂອ້ ແຂ້ງບິດ. ບໍ່ຮູ້ສຶກເຈັບ ບໍ່ຮູ້ສຶກຫຍັງເລີຍ. ແລ້ວກໍບາດນີ້ມັນເປັນວັນຈັນເນາະ ຊິໄປຮຽນເດ້. ແລ້ວກໍເລີຍບໍ່ໄດ້ຮຽນ. ອອກເລີຍ ແຄ່ນັ້ນເລີຍ. ອອກເລີຍ. ພໍ່ແມ່ກໍເສຍໃຈຂະໜາດ. ມັນກໍຊິເສຍໃຈ ເພິ່ນກໍບໍ່ໄດ້ເສຍໃຈແລ້ວ ເພາະເຮົາມັນກໍເກີດອຸບັດຕິເຫດເນາະ. ແບບວ່າຄິດທຸກມື້ນີ້ແບບວ່າເສຍໃຈບໍ່ ກັບພຶດຕິກຳຕົວເອງທີ່ເຮັດທີ່ຜ່ານມາ? ເສຍໃຈ ຄິດສົງສານ. ເສຍໃຈແມ່ນບໍ່? ແມ່ນ. ຄືວ່າພໍ່ແມ່ກໍຊັບພອດເຕັມທີ່ເນາະ. ຊັບພອດເຕັມທີ່. ຄືຢາກໃຫ້ລູກໄດ້ດິບໄດ້ດີ. ແມ່ນ. ແຕ່ສຸດທ້າຍກໍລູກກໍເກເລຈົນອອກໂຮງຮຽນຊ້ຳ. ບໍ່ໄດ້ຮຽນຕໍ່. ກໍຕອນແລກກໍຊິໄປຮຽນນັ້ນແຫຼະ ໂຕໄປຕໍ່ໂຮງຮຽນ ໂຮງຮຽນທີສາມນີ້ແຫຼະ. ແລ້ວກໍລົດຕຳເກີດອຸບັດຕິເຫດ ກໍເລີຍບໍ່ໄດ້ໄປຮຽນ. ຫຼັງຈາກມານັ້ນມາກໍເລ່ລ່ອນໄປເລີຍ ຕິດໝູ່ຕິດຄູ່ໄປ ໄປຊຸມແຊວກັນແຕ່ລະມື້ແຕ່ລະເວັນ. ແຕ່ລະມື້ແຕ່ລະເວັນ. ພໍ່ແມ່ກໍໄດ້ແຕ່ເບິ່ງເນາະ. ພໍ່ແມ່ກໍໄດ້ແຕ່ເບິ່ງ ເພິ່ນກໍບອກ ແຕ່ຂໍເງິນເພິ່ນກໍໃຫ້ ແຕ່ແມ່ນີ້ໄຫ້. ພໍ່ນີ້ລາວຮູ້ແລ້ວລາວບໍ່ໃຫ້. ຄືວ່າພໍ່ແມ່ຕອນນີ້ເພິ່ນກະສຽນແລ້ວ ເພິ່ນເຮັດອາຊີບຫຍັງຕອນນີ້? ເພິ່ນຄ້າຂາຍບໍ່? ເພິ່ນໄປປູກມັນ. ປູກມັນ. ໂອ້ ເຮັດແບບວ່າເຮັດສວນເຮັດກະເສດ. ແມ່ນ. ປູກມັນ. ເພິ່ນໄປປູກມັນ. ໂອ້ ໄປປູກຢູ່ບ້ານເຮົາເດ້ ບ້ານດົງຄຳຫຼວງຫັ້ນ. ເພິ່ນຊື້ທີ່ຊື້ຫຍັງກ່ອນປູກ? ຊື້ທີ່ ທີ່ໜຶ່ງກໍຖືກໂກງ. ຖືກເຂົາໂກງແສນກວ່າບາດ ກໍບ້ານເຮົາກໍ 100 ລ້ານ. ແມ່ນໆໆ ແສນກວ່າບາດກໍຊິປະມານ 60 ກວ່າລ້ານ. 60 ກວ່າລ້ານ. 60 ກວ່າລ້ານ. ແຕ່ເພິ່ນຖືກ 100 ລ້ານກັບຈັກແສນນີ້ແຫຼະ. ເກືອບໆ 2 ແສນເນາະ. ຈັກເພິ່ນໂກງຫຍັງກໍບໍ່ຮູ້ ເພິ່ນບໍ່ໄດ້ໂທມາບອກເດ້. ໂອ້ ສະແດງວ່າຕອນນີ້ໃຜຢູ່ກັບພໍ່ກັບແມ່ຕອນນີ້? ຕອນນີ້ກໍມີແຕ່ອ້າຍ. ອ້າຍກໍຢູ່ເຮືອນຫັ້ນບໍ່? ແມ່ນ. ເພິ່ນມີຄອບມີຄົວຢູ່ຫັ້ນ? ມີຄອບມີຄົວຢູ່ຫັ້ນ ມີລູກມີຫຼານແລ້ວ. ໂອ້ ເຈົ້າເດ້ ແບບວ່າມີຄອບມີຄົວ ເຈົ້າໄປຢູ່ເຮືອນເຈົ້າເອງບໍ່ ຫຼືວ່າຢູ່ເຮືອນ? ຢູ່ເຮືອນພຸ້ນແຫຼະ ຢູ່ເຮືອນນຳພໍ່ນຳແມ່ແຫຼະ. ເອົ້າ ອ້າຍຢູ່ເລີຍຕິ? ເອົ້າ ມັນກະຢູ່ນຳກັນ. ໂອ້ ຢູ່ນຳກັນ. ເພາະວ່າເຮົາກັບອ້າຍນ້ອງນີ້ບໍ່ຜິດກັນ ຖືກກັນ. ມີຫຍັງກະບໍ່ເຄີຍຮ້າຍກັນ ບໍ່ເຄີຍຕີກັນ ບໍ່ເຄີຍດ່າກັນ. ໂອ້ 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 ຖືກກັນແຕ່ນ້ອຍຮອດໃຫຍ່. ສະແດງວ່າພໍ່ແມ່ນີ້ຄືວ່າເປັນອັນເຈົ້າໜ້າທີ່ຂອງລັດ ຖືວ່າຖານະຄອບຄົວຖືວ່າໂອເຄເດ້ ບ້ານເຮົາໄດ໋ ໂອເຄເດ້. ແຕ່ກະໂອເຄ ກະຖາມວ່າລວຍມັນກະບໍ່ເຮັດໃຫ້ເຮົາລວຍເນາະ. ຖ້າວ່າ ຖ້າບ້ານເຮົານະ ຖາມວ່າລວຍບໍ່ ມັນກະໂອເຄສ່ຳນັ້ນນະ. ແຕ່ຖ້າວ່າຖາມວ່າປຽບທຽບໃສ່ໄທ ມັນກະ ເຂົາບໍ່ໄດ້ຮ້ອງວ່າຄົນລວຍແບບນັ້ນ ແບບໄທກະຄືພໍຢູ່ພໍກິນ ແຕ່ບ້ານເຮົານະລວຍແຫຼະ ແບບນັ້ນລວຍ ເຂົ້າໃຈບໍ່? ຮະ ເປັນພະນັກງານວັດ ໄອ້ພະນັກງານທາງລັດຈັ່ງຊີ້ນີ້ ຖືວ່າລວຍບໍ່ບາດ? ເອົ້າ ມີລົດກະບະຍັງລວຍບ້ານເຮົາ ແນວນັ້ນໃດ໋ ມີລົດກະບະຍັງລວຍໃດ໋ ມີລົດກະບະອີຊູຊູດີແມັກແມ່ນຫຍັງນີ້ກະລວຍເດ້ ບ້ານເຮົາເປັນຄົນລວຍໃດ໋. ເພາະວ່າເປັນຫຍັງຕ້ອງມາເຮັດງານຢູ່ໄທເນາະ ກະເຮົາຢາກຫາເງິນດ້ວຍຕົວເຮົາເອງ ແມ່ນບໍ່? ຊິໄປຂໍພໍ່ແມ່ມັນກະຂໍບໍ່ໄດ້. ແບບວ່າ ຖ້າວ່າຢູ່ບ້ານເຮັດຫຍັງ? ເອົາ ຖ້າວ່າຢູ່ບ້ານ ຖ້າບໍ່ມາໄທນີ້ ກະເຮັດງານ. ໂອ້ ຫາເຮັດງານແຖວສະຫວັນຫັ້ນ. ແມ່ນ ຮັບງານທົ່ວໄປນີ້ແຫຼະ. ອໍ ມີງານຫຍັງກະເຮັດ. ອໍ ມີງານຫຍັງກະເຮັດ. ຄືວ່າຕອນນີ້ເປັນກັບຈິດກັບໃຈແລ້ວແມ່ນບໍ່? ແບບເສເພຄືເກົ່າ ແບບບໍ່ຢາກຄິດເຫັນອີກແລ້ວ ສົງສານພໍ່ແມ່ ມີແຕ່ ແມ່ນ ມີແຕ່ສ້າງຄວາມດີໃຫ້ພໍ່ແມ່ເຫັນຕອນນີ້ ສ້າງຖານະ. ບໍ່ກັບໄປແລ້ວບາດນີ້. ບໍ່ກັບໄປເຮັດຄືເກົ່າແລ້ວ. ຢາກຝາກບອກຫຍັງແບບນ້ອງໆທີ່ກຳລັງຫຼົງຜິດຢູ່ຕອນນີ້ເນາະ? ອັນໃດສິ່ງທີ່ມັນບໍ່ດີກະໃຫ້ເລີກ ບໍ່ຄວນເຮັດ ບໍ່ຄວນທຳ. ບັດເຮົາອາຍຸປະມານໜຶ່ງແລ້ວ ເຮົາຊິຄິດເສຍດາຍ. ແມ່ນ. ບັດເຮົາຄິດໄດ້ແຫຼະ ຄິດໄດ້ມັນຊິສາຍເກີນ. ພໍເລີກໄດ້ກະເລີກ ສິ່ງມັນບໍ່ດີ. ນີ້ເນາະທຸກຄົນ ນີ້ຄືອັນອ້າຍເພິ່ນຜູ້ມີປະສົບການເນາະທຸກຄົນ ແບບຫຼົງຜິດເນາະ ພໍ່ແມ່ແບບວ່າຢາກໃຫ້ລູກຮຽນ ແບບວ່າຕິດຕໍ່ໂຮງຮຽນສາມສີ່ໂຮງຮຽນ ກະລູກ ສຸດທ້າຍລູກກະໄດ້ແຄ່ ມ.2 ທຸກຄົນເອີຍເນາະ. ແມ່ນ. ແຕ່ພໍ່ແມ່ເພິ່ນກໍຄອຍຊັບພອດເຕັມທີ່ ລູກຢາກໄດ້ຫຍັງກໍຊື້ໃຫ້ ໄອໂຟນ ແຕ່ກ່ອນບ້ານເຮົາກໍບໍ່ເຄີຍໄດ້ໄອໂຟນ ພໍ່ແມ່ຊື້ໃຫ້ ສຸດທ້າຍແລ້ວທຸກຄົນ ອໍ ກັບຈິດກັບໃຈໄດ້ຕອນນີ້ ພາຄອບຄົວມາທຳງານໃນປະເທດໄທເນາະ. ແມ່ນ. ເສຍໃຈບໍ່? ເສຍໃຈ. ເສຍໃຈແຮງບໍ່? ເສຍໃຈແຮງກັບສິ່ງທີ່ເຮົາເຄີຍເຮັດກັບພໍ່ແມ່. ເພາະເພິ່ນກໍລ້ຽງດູປູເສື້ອເຮົາມາເນາະ. ເພິ່ນເຮັດເພິ່ນສ້າງໃຫ້ເຮົາແລ້ວ. ຄືວ່າສິ່ງຕອບແທນພໍ່ແມ່ຕອນນີ້ກໍຄືວ່າສ້າງຖານະໃຫ້ເຈົ້າຂອງໃຫ້ມັນໄດ້. ແມ່ນ. ລ້ຽງຕົວເອງໃຫ້ມັນໄດ້. ແມ່ນ. ນັ້ນແຫຼະເຮັດໃຫ້ພໍ່ແມ່ເຮົາພູມໃຈໃນຕົວເຮົາ. ແຄ່ນັ້ນເພິ່ນກໍພູມໃຈແລ້ວ. ແມ່ນ. ເພິ່ນບໍ່ໄດ້ຫວັງຫຍັງແບບ ເພິ່ນບໍ່ໄດ້ຫວັງຫຍັງເງິນທອງມາກມາຍກ່າຍກອງດອກພໍ່ແມ່ ຂໍແຄ່ເຮົາລ້ຽງເຮົາໄດ້. ແມ່ນ. ເນາະ ນີ້ກໍຄືຊີວິດຂອງບ່າວໂກ້ເນາະທຸກຄົນ ທີ່ເພິ່ນຫຼົງຜິດນະ ທີ່ເພິ່ນຫຼົງຜິດ ເພິ່ນກໍເປັນລູກແບບວ່າເຈົ້າໜ້າທີ່ລັດເນາະ ກົມປ່າໄມ້ກັບທະຫານເນາະ. ແມ່ນ. ພໍ່ເປັນທະຫານ ແມ່ເປັນກົມປ່າໄມ້ທຸກຄົນເນາະ. ກົມປ່າໄມ້ ຖ້າຢູ່ປະເທດໄທເງິນເດືອນຫຼາຍຢູ່ໃດ໋ ແຕ່ຢູ່ບ້ານບ່າວຕົ້ນກໍພໍຢູ່ພໍກິນເນາະ ພໍຢູ່ພໍກິນ. ສຸດທ້າຍ ເງິນເດືອນບໍ່ຄ່ອຍສູງ. ເງິນເດືອນບໍ່ຄ່ອຍສູງ ມັນກໍພໍໄດ້ບ້ານເຮົາ ສ່ຳນັ້ນແຫຼະ ໂອເຄ ສ່ຳນັ້ນ ມີເງິນເດືອນທຸກເດືອນມັນໂອເຄແຫຼະບ້ານເຮົາ. ແມ່ນ. ເນາະ ທຸກຄົນ ນີ້ກໍຄືບົດສຳພາດຂອງນ້ອງຊາຍໂກ້ທີ່ເພິ່ນຫຼົງຜິດເນາະ ເສບຢາທຸກຄົນ ເສບຢາຈາກເດັກເດີນຢາ ສຸດທ້າຍກໍເສບເອງ ໄປລັກຮອດລອງເທົ້າຄູບາຢູ່ວັດ ທຸກຄົນເອີຍ ຄວາມມັນນະ ໄປລັກຮອດລອງເທົ້າຄູບາຢູ່ວັດ. ຄວາມຊົ່ວຂອງໝູ່ແຕ່ກີ້ ຕອນນີ້ເພິ່ນຄິດໄດ້ແລ້ວ ກໍແຍກໂຕອອກມາຈາກພໍ່ແມ່ ພາເມຍມາຫາເງິນເນາະ. ແມ່ນ. ພາເມຍມາຫາເງິນ ມາຫາເງິນ ຕັ້ງໃຈໄດ໋ ບັດນີ້ຕັ້ງໃຈເກັບເງິນໄດ໋. ໂດຍ. 5 ບາດ 10 ບາດກໍເກັບໄດ້ ຢອດກະປຸກໄວ້ ເຮັດໃຫ້ມັນໄດ້ຫຼາຍໆ ແບບພໍ່ແມ່ເຄີຍຊື້ລົດລາຄາເປັນແສນໃຫ້ ຊື້ໄອໂຟນໃຫ້ ເກັບໃຫ້ມັນໄດ້ຫຼາຍໆ ບາດນີ້ເນາະ. ນີ້ກໍຄືບົດສຳພາດຂອງນ້ອງຊາຍໂກ້ເນາະ. ຂອບຄຸນຂອບຄຸນ FC ທຸກໆຄົນທີ່ເຂົ້າມາໃຫ້ກຳລັງໃຈເນາະ. ຄັບຜົມ. ນ້ອງຊາຍໂກ້ເພິ່ນກໍກັບຈິດກັບໃຈແລ້ວ ຕອນນີ້ເປັນຄົນດີ ກັບໃຈແລ້ວ ເປັນຄົນດີ. ເບິ່ງໃນການເວົ້າບ່າວຕົ້ນກໍເພິ່ນກັບຈິດກັບໃຈແລ້ວທຸກຄົນເນາະ. ສຳລັບຄລິບນີ້ພວກເຮົາສາມຄົນກໍຊິລາພີ່ລານ້ອງໄປແລ້ວ. ສະຫວັດດີຄັບຜົມ ສະຫວັດດີຄັບ. ສະຫວັດດີຄັບ.